ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ມາພົບກັບບ່າວວິດບ່າວລາວຄືເກົ່າພີ່ນ້ອງ. ຫຼັງຈາກຫ່າງຫາຍກັນໄປດົນເນາະພີ່ນ້ອງເນາະ ບ່າວວິດກະໄດ້ມາຈາກປະເທດໄທກະ 2 ເດືອນ 3 ເດືອນ ເປັນ 3 ເດືອນເຕັມເນາະພີ່ນ້ອງເນາະ. ບ່າວວິດກະບໍ່ໄດ້ລົງຄລິບ ບໍ່ໄດ້ເຮັດຄລິບໃຫ້ພີ່ນ້ອງ FC ເຮົາໄດ້ຮັບຊົມຮັບ. ຕອນນີ້ບ່າວວິດກະກັບມາສ້າງບ້ານເປັນຂອງຕົວເອງແລ້ວພີ່ນ້ອງ ຫຼັງຈາກໄດ້ເຮັດງານຢູ່ໃນປະເທດໄທກະ 6 ປີພີ່ນ້ອງ ໄດ້ເງິນກ້ອນໜຶ່ງເນາະ ບ່າວວິດກະເລີຍຕັດສິນໃຈກັບມາ ເພື່ອມາສ້າງບ້ານເປັນຂອງຕົວເອງພີ່ນ້ອງ. ເພາະວ່າມັນກະໃນການສ້າງ ການຫາເງິນຫາຄຳ ໃນການທີ່ຈະມາສ້າງບ້ານຫຼັງໜຶ່ງ ມັນກະບໍ່ແມ່ນເລື່ອງງ່າຍນະພີ່ນ້ອງເນາະ. ນີ້ກະເລີຍຕັດສິນໃຈມາເຮັດເອງ ເພາະວ່າອາດຈະຈ້າງຄົນທີ່ເຂົາມາເຮັດໃຫ້ກະມີພີ່ນ້ອງ ແລ້ວກະເຮົາກະຍັງຫາເງິນຢູ່ໃນກຸງເທບຢູ່ ກະເປັນໄປໄດ້ນະພີ່ນ້ອງ. ແຕ່ວ່າວິດຕັດສິນໃຈມາເຮັດເອງດ້ວຍມືຕົວເອງນະພີ່ນ້ອງເນາະ. ກະເຮັດນຳກັນສອງຄົນພີ່ນ້ອງ ເຮັດນຳກັນກັບເມຍເນາະ ເຮັດນຳກັນສອງຄົນ ແລ້ວກະຈະມີລູກແດ່ມາຊ່ອຍແດ່ ລູກຄົນໜຶ່ງສອງຄົນເນາະ ແລ້ວກະນ້າບ່າວຜູ້ໜຶ່ງເນາະ ມາຊ່ອຍຂຸດຂຸມເນາະ ແລ້ວກະມີລູກຄົນໜຶ່ງ ແລ້ວກະມາຊ່ອຍໃນການເຮັດແບບເຮັດຫຍັງຫັ້ນນະ ຖອດແບບຖອດຫຍັງຊ່ອຍເນາະ. ແຕ່ວ່າທຸກສິ່ງທຸກຢ່າງບ່າວວິດກະໄດ້ ສ່ວນຫຼາຍຈະເປັນບ່າວວິດເຮັດເອງເນາະ ເຮັດຄົນດຽວນະພີ່ນ້ອງ ເຮັດແບບວ່າ ໃນການເຮັດງານແບບນີ້ມັນກະຖືວ່າຫາປະສົບການໄປໃນໂຕເລີຍກະວ່າໄດ້ພີ່ນ້ອງ ເພາະວ່າບ່າວວິດກະເຄີຍເຮັດມາກ່ອນນະ ງານແບບວ່າງານແບບນີ້ ງານກໍ່ສ້າງຫຍັງແບບຕ່າງໆນານາ ທາສອກທາສີ ງານເຟີນີເຈີຫຍັງຕ່າງໆ ບ່າວວິດກະເຄີຍເຮັດເນາະ. ແຕ່ວ່າອີກຢ່າງໜຶ່ງ ບ່າວວິດກະເຄີຍຮຽນມາເປັນສາຍກໍ່ສ້າງໂດຍສະເພາະເນາະ ກະມີຄວາມຮູ້ຢູ່ບໍ່ຫຼາຍປານໃດພີ່ນ້ອງ ກະພໍເຮັດເປັນເນາະ ບ່າວວິດກະເລີຍເຮັດປະຢັດຄ່າໃຊ້ຈ່າຍແດ່ພີ່ນ້ອງ. ແຕ່ວ່າເຮົາກະຊິຂາດໃນການແບບວ່າລາຍໄດ້ເຮົາເນາະ ລາຍໄດ້ເຮົາຈະຫາຍພີ່ນ້ອງ ເພາະວ່າເຮົາເສຍເວລາມາເຮັດບ້ານເນາະ ມາເຮັດເອງ ແລ້ວກະມືຕົວເອງ ມັນກະຈັ່ງຊີ້ແຫຼະພີ່ນ້ອງ. ບ່າວວິດກະເຮັດງົກເງກແດ່ເນາະ ບ່າວວິດກະບໍ່ໄດ້ເຮັດດົນເນາະ ຫຼັງຈາກໄປເຮັດງານຢູ່ປະເທດໄທກະ 6 ປີພີ່ນ້ອງ. ນີ້ກະຈະປະມານນີ້ ໄດ້ເງິນທຸກສິ່ງທຸກຢ່າງມາເຮັດກະເປັນເງິນມາຈາກປະເທດໄທເນາະ. ໄດ້ເງິນຈຳນວນໜຶ່ງທີ່ໄດ້ມາຈາກປະເທດລາວກະຄືປະມານ 20,000 ກວ່ານີ້ພີ່ນ້ອງ ທີ່ໄດ້ມາຈາກ ສປປ ລາວ ແລ້ວກະມາຊື້ປູນຊື້ຫຍັງແດ່ ໃນການຊື້ອຸປະກອນການທີ່ສ້າງບ້ານ ມັນກະລາຄາຢູ່ທີ່ ສປປ ລາວ ມັນກະສົມຄວນເດ້ພີ່ນ້ອງ ແພງຂະໜາດເນາະ ທຸກສິ່ງທຸກຢ່າງ ວ່າຈະເຂົ້າປາອາຫານ ອຸປະກອນທຸກຢ່າງ ທຸກສິ່ງທຸກຢ່າງຢູ່ໃນປະເທດລາວ ມັນກະແພງເບິດເນາະ ແພງກວ່າຈາກປະເທດເພື່ອນບ້ານຫຼາຍພໍສົມຄວນນະພີ່ນ້ອງເນາະ. ຕອນນີ້ບ່າວວິດກະແກະແບບພີ່ນ້ອງ ຖອກແບບ ຕອກເສົາຕໍ່ໝໍ້ເນາະ ເຖິງຂັ້ນຕອນທຳອິດກະບ່າວວິດກະຕ້ອງຟັງໃຫ້ຜູ້ໃຫຍ່ເຖົ້າແກ່ແນວຮູ້ ມີຫຍັງເພິ່ນມາເບິ່ງຫັ້ນນະ ພໍ່ເຖົ້າແມ່ເຖົ້າ ອີ່ຫຍັງກະຫຼາຍຄົນນະເນາະ ແລ້ວກະມາເບິ່ງມາຊ່ອຍ ມາເບິ່ງມາແຍງນຳເນາະ ມາເບິ່ງວ່າຊິປູກແບບໃດມາຈັ່ງໃດ ເອົາໜ້າໃສ່ກັບທາງບໍ່ ຫຼືວ່າແນວໃດນະ ດິນເຮົາກະ ບ່າວວິດກະຂຸດຕັ້ງແຕ່ ຖົມຕັ້ງແຕ່ຫຼັງປີໃໝ່ເນາະ ຖົມໃນລາຄາ 20,000 ກວ່າບາດ ກະຂຶ້ນຈາກໜ້າດິນເຕັມໄຮ່ນາປະມານ 30 ເຊັນເນາະ 30 ເຊັນ ທີ່ຂຸດຂຶ້ນມານະ ຫຼືວ່າຖົມໄຮ່ນານະ ປະມານ 30 ເຊັນເນາະ ກະຕາມທີ່ເຫັນນີ້ພີ່ນ້ອງ ທີ່ບ່າວວິດກໍ່ສ້າງຢູ່ກະຈະເປັນສົ້ນມັນເນາະ ແຕ່ວ່າຖົມກະກວ້າງເຕີບ ແຕ່ປະມານ 20 ຄູນ 30 ຫຼືວ່າ 30 ຄູນ 30 ປະມານນັ້ນແຫຼະພີ່ນ້ອງ ແລ້ວກະກວ້າງເຕີບນະເນາະ ທີ່ດິນເຂົາຍັງບໍ່ທັນໄດ້ແບ່ງໃຫ້ ບ່າວວິດກະຕັດສິນໃຈໄດ້ເຮັດຊະ ກະໄດ້ເຮັດ. ຕອນນີ້ກະຫາມື້ຫາວັນຕັ້ງສອກຕັ້ງເສົາພີ່ນ້ອງ ຫຼາຍຄົນຕິດຕາມບ່າວວິດກະເສດເນາະ ທີ່ບ່າວວິດລົງໄປເປັນຄລິບຊັອດນະພີ່ນ້ອງ ເປັນຄລິບຊັອດເນາະ ເພາະວ່າບໍ່ມີໂອກາດທີ່ຈະໄດ້ຖ່າຍຄລິບຍາວໃຫ້ພີ່ນ້ອງເຮົາໄດ້ເບິ່ງຈັກເທື່ອເນາະ ມີແຕ່ເຮັດແຕ່ວຽກແຕ່ງານ. ຕອນນີ້ບ່າວວິດກະຕັ້ງເສົາເທຕີນສ້າງຕໍ່ບອກຕໍ່ໝໍ້ຫຍັງ ຕອນນີ້ກຳລັງເທຕໍ່ໝໍ້ຢູ່ພີ່ນ້ອງ ນີ້ໜ້າຕາບ່າວວິດທີ່ບ່າວວິດເຮັດເນາະ ກະໂອເຄຢູ່ບໍ່ພີ່ນ້ອງ ຕອນນີ້ໜ້າຕາມັນ ເສົາຕໍ່ໝໍ້ ນີ້ ເຮົາຈະສຽບເຫຼັກໜວດເນາະ ຂຸມນີ້ກະຈະເປັນຂຸມເລິກ 80 ຊັງຕີແມັດນະພີ່ນ້ອງເນາະ ກວ້າງ 80 ຊັງຕີແມັດ. ນີ້ເຮົາເຮັດສອງຄົນ ມາເຮົາກະຕີແບບເນາະ ຕັດໄມ້ ຊື້ໄມ້ມາຕັດ ນີ້ ຕອນນີ້ກະເຂົ້າແບບ ຍາວປະມານ ບໍ່ຫຼາຍປານໃດ ກໍເຫຼືອປະມານສາມຕົ້ນພີ່ນ້ອງ. ນີ້ ຕົວນີ້ສອງຕົ້ນ ແລ້ວກໍຕາຫຼັງບ່າວວິດອີກຕົ້ນໜຶ່ງເນາະ ກໍເຂົ້າແບບ ແຕ່ວ່າຕົ້ນໜຶ່ງກໍເຫິງພໍສົມຄວນແລ້ວ ດົນພໍສົມຄວນເນາະພີ່ນ້ອງເນາະ ກໍປະມານນີ້ແຫຼະພີ່ນ້ອງ. ແຕ່ວ່າຄລິບບ່າວວິດກໍຊິຍາວແດ່ເນາະ ໃຫ້ພີ່ນ້ອງເຮົາໄດ້ເບິ່ງໄປນຳກັນ. ຕົວໜຶ່ງຈັບ ຜູ້ໜຶ່ງຕອກ ແລ້ວກໍມີລູກມາຊ່ອຍຫຍັງແດ່ຫຼາຍຄົນ ສອງສາມຄົນ ສ່ວນຫຼາຍບ່າວວິດຈະເຮັດສອງຄົນເນາະ. ເຂົ້າແບບກໍມັນກໍບໍ່ແມ່ນເລື່ອງງ່າຍເດ້ພີ່ນ້ອງ ເຂົ້າແບບ ແຕ່ວ່າເຮົາກໍເຄີຍເຮັດຢູ່ນະ ແຕ່ວ່າມັນກໍບໍ່ໄດ້ງ່າຍເນາະ ເພາະວ່າອີກຢ່າງມັນກໍຂຸມແຄບ ຫຍັງແຄບ ເຮົາໂຕໃຫຍ່ແດ່ ເຂົາເຮັດໃນຢູ່ທາງລຸ່ມທາງຫຍັງ ມັນກໍຕອກລັອກຕີນ ລັອກຕອກລັອກຕີນ ດິງຫາສາກຫາໂມະຫຍັງ ມັນກໍຄ່ອນຂ້າງວ່າຍາກເລີຍພີ່ນ້ອງ ໃນການເຮັດວຽກຂອງບ່າວວິດເນາະ ເພາະວ່າເຮັດງານຄົນດຽວນະພີ່ນ້ອງ. ນີ້ຕີແບບແຕ່ລະເສົາແຕ່ລະເສົາໄປ ເຕະເທື່ອໜຶ່ງມັນກໍສາມຕົ້ນ ເຕະວິດເຕະໄປເນາະ ເຕະເທື່ອໜຶ່ງສອງຕົ້ນ ເພາະວ່າບ່າວວິດກໍບໍ່ມີໄມ້ແບບເນາະ ໄມ້ແບບໜ້ອຍດຽວ ຊື້ມາ ເຂົາຂາຍຢູ່ທີ່ແຜ່ນໜຶ່ງໜາ 20 ເນາະ ຍາວປະມານ 4 ແມັດພີ່ນ້ອງ ເຂົາຂາຍຢູ່ທີ່ແຜ່ນໜຶ່ງຫັ້ນ ຕົກຢູ່ປະມານ 140 ບາດເນາະ ເປັນເງິນໄທ ເປັນເງິນບາດປະມານນັ້ນພີ່ນ້ອງ. ກໍຖືວ່າແພງສົມຄວນ ແລ້ວກໍປູນແດ່ ປູນເຫຼັກແດ່ຫຍັງແດ່ ເຫຼັກນີ້ບ່າວວິດຊື້ຢູ່ທີ່ປະມານ 120 ບາດ ຫຼື 130 ບາດ ປະມານນັ້ນແຫຼະ ທີ່ບ່າວວິດຊື້ເນາະ ເປັນເຫຼັກ DB12 ເນາະ ອາດຈະເປັນເຫຼັກບໍ່ໄດ້ຄຸນນະພາບ ບ່າວວິດມອງວ່າບໍ່ໄດ້ຄຸນນະພາບ ເຫຼັກ DB12 ອາດຈະເປັນເຫຼັກທີ່ແບບວ່າບາງເສັ້ນມັນກະກົມດີ ງາມດີພີ່ນ້ອງ ບາງເສັ້ນມັນກະແປເນາະ ເປັນຫຼ່ຽມເອົາໄວ້ທາງຂ້າງມັນນະເນາະ ກໍມັນຮູ້ສຶກວ່າມັນບໍ່ໄດ້ຄຸນນະພາບ ບໍ່ໄດ້ມາດຕະຖານຢູ່ບ້ານເຮົາ ເລືອກເບິ່ງຫຼາຍຮ້ານກໍຄືກັນເບິດພີ່ນ້ອງ ກໍເລີຍຕັດສິນໃຈຊື້ຊະມາເຮັດ ຊື້ບ່າວວິດ ຊື້ຂັ້ນຕອນແລກເນາະ ຊື້ 50 ເສັ້ນ ມູນຄ່າປະມານ 5000 ກວ່າເນາະ ປະມານ 5000 ກວ່ານີ້ແຫຼະ ຫຼືວ່າ 7000 ກວ່ານີ້ພີ່ນ້ອງ ມັນລວມລວດນຳແດ່ ລວດມັດນຳນະ ແລ້ວກໍເຫຼັກນຳ ແລ້ວກໍຈະມີເຫຼັກຫົກທີ່ເຮົາເປັນເຮັດປອກມັນນຳນະພີ່ນ້ອງ ລວມທັງເບິດເນາະ ກໍຊິຫຼາຍຢ່າງ ບ່າວວິດກໍເລີຍມາເຮັດ ຕັດສິນໃຈເຮັດແບບນີ້ນະເນາະ ກໍຊິປະມານນີ້ພີ່ນ້ອງ ບ່າວວິດກໍຊິພາກປະມານນີ້ພີ່ນ້ອງ ເພາະວ່າບ່າວວິດກຳລັງດິງເສົາ ຕັ້ງຫາດອກຫາດິງຫຍັງຄັກແນ່ນະເນາະ ດຽວບ່າວວິດມື້ໜ້າ ບ່າວວິດຊິມາອັດວິດີໂອໃຫ້ພີ່ນ້ອງເຮົາໄດ້ຮັບຊົມກັນວ່າໄປຮອດຂັ້ນໃດແລ້ວເນາະ ທີ່ບ່າວວິດເຮັດ ອັບເດດນຳກັນພີ່ນ້ອງຄັບ. ກ່ອນອື່ນກໍຝາກພີ່ນ້ອງກົດໄລກົດແຊກົດຕິດຕາມບ່າວວິດ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປເນາະ. ໃຜຢາກສະໜັບສະໜູນບ່າວວິດກໍສາມາດກົດຊຸບເປີແຕັງ ກົດສະມາຊິກ ເພື່ອເປັນກຳລັງໃຈໃຫ້ບ່າວວິດນຳພີ່ນ້ອງ. ຈັ່ງໃດກໍພໍ້ກັນຄລິບຕໍ່ໄປເດີພີ່ນ້ອງເດີ. ຢ່າຟ້າວລືມກັນເນາະ ບ່າວວິດກໍບໍ່ມີເວລາທີ່ຈະມາຖ່າຍຄລິບ ບໍ່ໄດ້ລົງຄລິບໃຫ້ພີ່ນ້ອງ ອາດຈະລົງແຕ່ຄລິບສັ້ນເລັກໆນ້ອຍໆໃຫ້ພີ່ນ້ອງເຮົາໄດ້ຮັບຊົມຮັບຟັງນຳກັນເນາະພີ່ນ້ອງເນາະ. ຂ່າວສານບ້ານເມືອງ ບ່າວວິດກໍບໍ່ໄດ້ຕິດຕາມຮັບຊົມອີ່ຫຍັງດອກພີ່ນ້ອງເອີຍ ເພາະວ່າມັນກໍ ບ່າວວິດກຸມເຮັດສ້າງບ້ານເນາະ ກຸມເຮັດບ້ານໃຫ້ມັນແລ້ວ ບາງທີກໍອາດຈະໄປຫາເງິນອີກເທື່ອໜຶ່ງເນາະ ກໍຝາກຕິດຕາມນຳກັນພີ່ນ້ອງ. ຂອບໃຈພີ່ນ້ອງສູ່ຜູ້ສູ່ຄົນເນາະ ຂອບຄຸນພີ່ນ້ອງທີ່ຕິດຕາມຮັບຊົມມາຕະຫຼອດ ກໍຝາກພີ່ນ້ອງເບິ່ງໄປຈົນຈົບເນາະພີ່ນ້ອງເນາະ. ຕອນນີ້ກໍເຂົ້າແບບຕີແບບດິງ ກໍຊິສຸດພຽງດິງແບບນີ້ແຫຼະພີ່ນ້ອງ ກໍບໍ່ໄດ້ເທເນາະ ຄລິບເທກໍບ່າວວິດກໍບໍ່ໄດ້ຖ່າຍເນາະ ເພາະມັນກໍສົນວຽກສົນງານຫຼາຍຢ່າງແຫຼະ ທີ່ກຸມເຮັດນະພີ່ນ້ອງ ບໍ່ມີຄົນຖ່າຍໃຫ້ຫຍັງໃຫ້ ມັນກໍຊິປະມານນີ້ພີ່ນ້ອງ. ຍິງຜູ້ໜຶ່ງກໍ